ສະບາຍດີທ່ານຜູ້ຊົມ. ວັນເພັງ 15 ຄ່ຳເດືອນ 3 ຖືເປັນມື້ທີ່ມີຄວາມໝາຍສຳຄັນຍິ່ງຂອງຊາວພຸດ. ນອກຈາກຈະເປັນວັນມາກະບູຊາແລ້ວ, ຍັງແມ່ນຊ່ວງເວລາຂອງບຸນເຂົ້າຈີ່, ເຊິ່ງເປັນໜຶ່ງໃນຮີດ 12 ທີ່ບັນພະບຸລຸດລາວໄດ້ສືບທອດກັນມາຢ່າງຍາວນານ. ບັນຍາກາດຢູ່ທີ່ວັດຮ່ອງໄກ່ແກ້ວ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໃນເຊົ້າຂອງວັນທີ 2 ກຸມພາ 2026 ນີ້ ເຕັມໄປດ້ວຍແຮງສັດທາຂອງອອກຕົນຍາດໂຍມທີ່ໄດ້ພ້ອມພຽງກັນມາເຮັດບຸນໃສ່ບາດ. ຈຸດເດັ່ນຂອງປີນີ້ແມ່ນການຮ່ວມແຮງຮ່ວມໃຈກັນປັ້ນເຂົ້າຈີ່ ທັງກ້ອນໃຫຍ່ ແລະ ກ້ອນນ້ອຍ ລວມທັງໝົດ 1,250 ກ້ອນ ເພື່ອຖວາຍເປັນພຸດທະບູຊາ. ບຸນເຂົ້າຈີ່ບໍ່ແມ່ນພຽງແຕ່ການຖວາຍອາຫານ, ແຕ່ແມ່ນສັນຍະລັກແຫ່ງຄວາມສຳເລັດຂອງລະດູການເກັບກ່ຽວ. ຫຼັງຈາກເຂົ້າຂຶ້ນເລົ້າຂຶ້ນສາງ, ຊາວນາຈຶ່ງນຳເຂົ້າໃໝ່ທີ່ຫອມຫວນມາປັ້ນເປັນກ້ອນ, ທາໄຂ່, ຈີ່ດ້ວຍໄຟໃຫ້ສຸກເຫຼືອງ ເພື່ອສະແດງຄວາມກະຕັນຍູຕໍ່ຜົນຜະລິດຈາກຜືນແຜ່ນດິນ. ນອກຈາກການໃສ່ບາດແລ້ວ, ຍາດໂຍມຍັງໄດ້ຮ່ວມກັນຟັງທຳມະເທສະໜາເລື່ອງນາງປຸນນະທາສີ ຜູ້ມີສັດທາຖວາຍເຂົ້າຈີ່ແດ່ພະພຸດທະເຈົ້າ, ເຊິ່ງເປັນຕົ້ນກຳເນີດຂອງປະເພນີອັນດີງາມນີ້. ການຮ່ວມບຸນໃນມື້ນີ້ບໍ່ພຽງແຕ່ເປັນການສ້າງບຸນກຸສົນ, ແຕ່ຍັງເປັນການປົກປັກຮັກສາວັດທະນະທຳລາວໃຫ້ຄົງຢູ່ກັບລູກຫຼານຕະຫຼອດໄປ.